ສະບາຍດີ, ມື້ນີ້ວັນທີ 28 ເດືອນ 10 2025 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ອຸກຣາຍນາສືບຕໍ່. ກໍຖືວ່າເຮົາເຫັນໄດ້ແລ້ວເນາະ ການປະຕິບັດການພິເສດເຮັດໃຫ້ທົ່ວໂລກນີ້ມີຄວາມສັບສົນວຸ່ນວາຍເນາະ, ໂດຍສະເພາະແມ່ນທາງຝ່າຍຕາເວັນຕົກ ໂດຍນຳໂດຍອາເມລິກາເນາະ ເຊິ່ງຢາກເຂົ້າໄປກ່ຽວຂ້ອງທຸກສະຖານະການ. ແລະ ມື້ນີ້ເນາະ ທາງປະທານາທິບໍດີທຣຳໄດ້ໂທລະສັບຫາປະທານາທິບໍດີປູຕິນອີກເນາະ ໂດຍຂໍຮ້ອງໃຫ້ປະທານາທິບໍດີປູຕິນບອກວ່າ ຢາກໄດ້ຊັບພະຍາກອນຊະນິດໃດຢູ່ໃນອາລາສກາ ໃຫ້ທ່ານເອົາໄດ້ເລີຍ ແຕ່ຂໍໃຫ້ມີສັນຕິພາບຢູ່ໃນອຸກຣາຍນາ. ເປັນຕາຫົວບໍ່? ໝາຍຄວາມວ່າຢາກໄດ້ຫຍັງຢູ່ໃນດິນແດນອາລາສກາ ເຊິ່ງເປັນປະເທດອາເມລິກາເນາະ ໃຫ້ເອົາໂລດວ່າຊັ້ນ, ຢາກໄດ້ຫຍັງສະເໜີມາໂລດ, ພວກເຮົາພ້ອມທີ່ຈະອະນຸມັດ, ແຕ່ຂໍໃຫ້ຍຸຕິການປະຕິບັດການພິເສດຢູ່ໃນອຸກຣາຍນາ. ເຫັນບໍ່ຂໍ້ສະເໜີມັນ? ເຊິ່ງປູຕິນເອງກໍບໍ່ໄດ້ຄິດວ່າຊິເຫັນມີຂໍ້ສະເໜີແນວນີ້ເນາະ, ແຕ່ວ່າປູຕິນກໍບໍ່ໄດ້ຕອບດອກ, ມີແຕ່ບອກວ່າ ພວກເຮົາຈະບໍ່ຮັບຂໍ້ສະເໜີໃດໆທັງໝົດຂອງອາເມລິກາເນາະ, ພວກເຮົາຈະເອົາຂໍ້ສະເໜີຂອງພວກເຮົານີ້ຍື່ນໃຫ້ພວກທ່ານອ່ານ ແລະ ເຂົ້າໃຈ ແລະ ກໍຕົກລົງຕາມນັ້ນ. ຖ້າບໍ່ໄດ້ຕາມນັ້ນ ກໍສືບຕໍ່ສົ່ງທະຫານ ສົ່ງອາວຸດ ສົ່ງຫຍັງ, ພວກເຮົາພ້ອມຢູ່ແລ້ວເນາະ. ສຳລັບການສູ້ຮົບ 10 20 ປີ ພວກເຮົາພ້ອມຢູ່ແລ້ວ, ພວກເຮົາບໍ່ຢ້ານຫຍັງໝົດດຽວນີ້. ເຖິງຂັ້ນສຸດທ້າຍແທ້ ຄັນບໍ່ເຫຼືອຄົນຣັດເຊຍຈັກຄົນ ກໍຖືວ່າລະບົບການທຳລາຍໂລກເນາະ ຊຶ່ງມີປະລະມະນູຢູ່ປະມານສອງສາມພັນຫົວຫັ້ນນະ ຈະທຳລາຍເອງເນາະ, ມັນຈະເຮັດເອງ, ມັນຈະບໍ່ມີໃຜເຫຼືອຢູ່ໃນໂລກອັນນີ້ເນາະ. ເພາະວ່າເຂົາຮູ້ແລ້ວ, ຮູ້ແລ້ວວ່າອາເມລິກາບໍ່ມີປັນຍາທີ່ຈະຍິງລູກຈະຫຼວດຄວາມໄວເໜືອສຽງບໍ່ ອີ່ຫຍັງຕ່າງໆ ເຫັນບໍ່? ຂະໜາດຣັດເຊຍທົດລອງ ເຊິ່ງນຳພາໂດຍປະທານາທິບໍດີປູຕິນເອງເນາະ ທົດລອງໂອເຣຊນິກ ທີ່ສາມາດບິນໄປໄດ້ທົ່ວທີບທົ່ວແດນຫັ້ນນະ, ແລ້ວດຽວນີ້ມັນສາມາດບິນຢູ່ໃນອາກາດໄດ້ຮອດ 15 ຊົ່ວໂມງເນາະ, ຖືວ່າເລືອກເປົ້າໝາຍ. ຊຶ່ງລະບົບປົກປ້ອງນ່ານຟ້າຂອງອາເມລິກາຫັ້ນບໍ່ມີປັນຍາທີ່ຈະໄປເຖິງມັນໄດ້ ເພາະວ່າມັນຂຶ້ນໄປຢູ່ 50 ກິໂລພຸ້ນເນາະ. ສະນັ້ນອາເມລິກາມັນໄປບໍ່ຮອດອັນນີ້ນະ, ຊິເອົາຫຍັງລະໄປຍິງເຂົາ? ບໍ່ໄດ້. ສະນັ້ນແຫຼະ ທຣຳເອງກໍອອກມາເວົ້າ ພວກເຮົາມີເໜືອນັ້ນອີກ. ຄວາມຂີ້ໂມ້ເນາະ, ພວກເຫັບໝາກໍເລີຍຟັງຄວາມວ່າ ອັນອາເມລິການີ້ຍັງມີອັນລັບອັນລີ້. ທີ່ຈິງຄັນມັນມີອັນລັບອັນລີ້ ມັນເອົາອອກມາສະແດງໃຫ້ເຫັນໝົດແລ້ວເນາະ. ແມ້ແຕ່ຈະຫຼວດໂຕມາຮອກຫັ້ນນະ ມັນກໍຍັງບໍ່ມີປັນຍາທີ່ເອົາມາໃຫ້ແລ້ວ, ເພາະວ່າການຜະລິດມັນຕ້ອງໃຊ້ຊັບພະຍາກອນທຳມະຊາດ, ແລ້ວດຽວນີ້ຊັບພະຍາກອນທຳມະຊາດມັນບໍ່ມີ, ມັນເອົາໃສມາບໍ່ໄດ້ເນາະ. ແມ້ແຕ່ພະລັງງານນິວເຄລຍນີ້ນະ ທີ່ຈະເອົາໄປຜະລິດໄຟຟ້າຢູ່ໃນອາເມລິກາເອງ ມັນຍັງຊື້ນຳຣັດເຊຍ, ຊື້ທຸກເດືອນ, ຊື້ທຸກມື້. ຄັນຣັດເຊຍບໍ່ຂາຍໃຫ້ແລ້ວກໍແລ້ວ. ມັນເປັນແນວນັ້ນ. ສະນັ້ນແຫຼະ ມັນບໍ່ມີຫຍັງແລ້ວ, ຄູ່ມື້ມັນຂີ້ໂມ້ໄປວັນໆຊື່ໆເນາະ. ເຫັນບໍ່? ມາ ຫຼັງຈາກກອງປະຊຸມຢູ່ມາເລເຊຍ ເພິ່ນກໍເອົາເຮືອຂີ້ໝ້ຽງຫັ້ນແຫຼະ ລອຍມາຢູ່ທະເລຈີນໃຕ້ເນາະ. ຄັນມາທະເລຈີນໃຕ້ແລ້ວເປັນແນວໃດ? ບິນຂຶ້ນຢາກສະແດງກຳລັງ, ເອົາຍົນຮົບບິນຂຶ້ນ, ບິນໄປບິນມາບໍ່ພໍເທົ່າໃດ ບັດຊິລົງຈອດ ຈອດບໍ່ໄດ້ ຫົວປັກລົງທະເລເນາະ. ສອງລຳໃນ 30 ນາທີເທົ່ານັ້ນ. ແລ້ວເຮືອນັ້ນກ້າບິນບໍ່ບັດນີ້? ບໍ່ກ້າ. ກໍຖືວ່າບໍ່ມີຫຍັງທີ່ຈະເຮັດໄດ້ຕໍ່ໄປ. ອາເມລິກາຢາກສະແດງອັນໃດກໍບໍ່ໄດ້, ຢາກເຮັດຫຍັງກໍບໍ່ໄດ້, ຂຶ້ນດາວທຽມກໍບໍ່ໄດ້, ເຮັດຫຍັງກໍບໍ່ໄດ້. ມັນກໍເລີຍກາຍເປັນວ່າພາກັນຂີ້ໂມ້ດຽວນີ້ເນາະ. ໃນທີ່ສຸດແລ້ວຢາກໃຫ້ປູຕິນໄປເອົາອັນຊັບພະຍາກອນຢູ່ອາລາສກາ. ປູຕິນກໍບອກ ສະເພາະຢູ່ໃນຣັດເຊຍນີ້ນະ ເອົາກໍຍັງບໍ່ຫຼ້ອນແລ້ວ, ລ້ຽງໂລກນີ້ຮອດ 70 ເປີເຊັນ ກໍຍັງເອົາຢູ່ຣັດເຊຍນີ້ໄປ, ແລ້ວຊິໃຫ້ຂ້ອຍໄປເອົາຫຍັງອັນຂອງຕາຍໆຢູ່ໃນອາລາສກາຫັ້ນ? ມັນບໍ່ມີຫຍັງ ແມ່ນບໍ່? ສະນັ້ນມີສະໝອງຫັດຄິດແດ່ເນາະ. ພວກນີ້ມັນຄິດບໍ່ເປັນ, ເຈີຫຍັງຕຳຫຍັງ ມັນເວົ້າໄປແນວນັ້ນເນາະ, ມັນຄິດບໍ່ເປັນ ເຫັນບໍ່? ບັນດາຊ່ຽວຊານທັງຫຼາຍ ສາດສະດາຈອກ ສາດສະດາຈານທີ່ມັນຕັ້ງຂຶ້ນມາຢູ່ໃນອາເມລິກາ ຢູ່ໃນເອີຣົບ ຢູ່ໃນຫຍັງຕ່າງໆຫັ້ນນະ, ເອົາໄປເອົາມາພວກນີ້ນີ້ປານເດັກນ້ອຍດຽວນີ້ ບໍ່ຮູ້ເຮັດຫຍັງ, ເວົ້າຕາມໃຈເນາະ. ກໍຄືເອີຣົບຫັ້ນແຫຼະ ປະກາດດຽວນີ້ຢາກເຮັດສົງຄາມກັບຣັດເຊຍ, ກຽມພ້ອມສູ້ຮົບ. ແລ້ວມັນຊິກຽມຫຍັງລະ? ເອົາຫຍັງມາກຽມລະດຽວນີ້? ມັນບໍ່ມີອັນຊິກຽມແລ້ວ. ແມ້ແຕ່ເຂົ້າຊິແດກມັນຍັງມາຊື້ນຳຣັດເຊຍກິນ, ແລ້ວມັນຊິກຽມຫຍັງດຽວນີ້? ມັນປູກຈັກເຮັກຕາຢູ່ຫັ້ນບ້ານມັນ? ຄືອັງກິດຄືເວົ້າຜ່ານມາແຫຼະ, ນຳເຂົ້າ ເຂົ້າບເລ ເມັດພັນເຂົ້ານີ້ນະ 70 ເປີເຊັນ. ແລ້ວມັນຊິກຽມສົງຄາມແນວໃດ? ຄັນຄືຣັດເຊຍນີ້ແມ່ນແລ້ວ ເຂົາກຽມໄວ້ແລ້ວ. ປະທານາທິບໍດີປູຕິນບໍ່ອອກມາເວົ້າເອງ. ສຳລັບ 10 ປີນີ້ສະບາຍມາກ, ບໍ່ມີບັນຫາຫຍັງໝົດ. ສຳລັບຂອງຢູ່ຂອງກິນ, ສຳລັບອີ່ຫຍັງ ເຄື່ອງໃຊ້ໄມ້ສອຍຫຍັງຕ່າງໆ ເຮົາຜະລິດຢູ່ຄູ່ມື້, ເຫັນບໍ່? ຜົນສຳເລັດໃນການຜະລິດທີ່ຖືກອັນນັ້ນນະ ຄວ່ຳບາດນະ ເຮັດຍົນອອກມາສອງສາມຊະນິດແລ້ວ ເນາະ. MSLS 300 ກໍອອກມາແລ້ວ ບິນແລ້ວ ທົດລອງແລ້ວ ກຽມເປີດໃຊ້ດຽວນີ້. ປະຢັດກວ່າບໍ່? ປະຢັດກວ່າ ປະຢັດກວ່າຂອງຊາດຕາເວັນຕົກຮອດ 30 ເປີເຊັນ. ເອົ້າ ຈັກໜ້ອຍໃຜກໍຕ້ອງການຊື້ ບາດນີ້ມັນປະຢັດເດ້ ເຮັດແນວໃດ? ມາແຂ່ງລາຄາ ໂບອິງກໍແລ່ນບໍ່ໄດ້ແລ້ວຈັກໜ້ອຍ ແອບັດກໍຊິແລ່ນບໍ່ໄດ້ແລ້ວ ເພາະມັນລາຄາແພງກວ່າເດ້ບາດນີ້. ເຂົາຊື້ຍົນທີ່ປະຢັດໄປ 20 30 ເປີເຊັນ ເຂົາຫຼຸດລາຄາລົງໄດ້ເນາະ. ຊ້ຳບໍ່ພໍ ອາເມລິກາພັດໄປເພີ່ມພາສີໃຫ້ປະຊາຊົນຕົວເອງອີກ 100 200 ເປີເຊັນ ມັນເພີ່ມໄປໂລດ. ເພາະວ່າຜູ້ກິນບໍ່ແມ່ນນັ້ນ ບໍ່ແມ່ນຄົນລາວ ບໍ່ແມ່ນຄົນຫວຽດ ບໍ່ແມ່ນຄົນຈີນ ຄົນອາເມລິກາຫັ້ນແຫຼະສະແຕັກເອງ ເງິນ 200 300 ເປີເຊັນທີ່ມັນຂຶ້ນພາສີໄປ. ເອົ້າ ຊ້ຳບໍ່ພໍ ດຽວນີ້ປິດປະເທດ ສາຍການບິນຈັກສາຍແລ້ວປິດໂຕລົງ ຍ້ອນພະນັກງານບໍ່ໄປເຮັດວຽກ. ດຽວນີ້ເຮັດວຽກໄດ້ບໍ່ມີເງິນເນາະ ບໍ່ມີເງິນເດືອນຈ່າຍເຂົາ ເຂົາກໍບໍ່ໄປວຽກ. ສາຍການບິນນີ້ຫຼາຍສາຍແລ້ວ ບໍ່ເດີນແລ້ວດຽວນີ້ນະ ສະພາບວຸ່ນວາຍແລ້ວຢູ່ອາເມລິກາ. ຫຼາຍລັດກຽມຊິແຍກໂຕແລ້ວເນາະ. ສະນັ້ນເຮັດມານີ້ມັນຊິໄປຢູ່ແຈໃດແດ່ 52 ປະເທດນະ ມຶງຕາຍໂລດ. ຊິໄປຫາກັນກໍຕ້ອງຈ້ຳກາພາສປອດ ຂາອອກຂາເຂົ້າ ຄັກລະເດ້ເນາະ. ກຽມພໍ້ກັນໄວໆນີ້ແຫຼະ ບໍ່ໄດ້ດົນດອກ ເພາະອາເມລິກາເປັນແນວນີ້ແຫຼະດຽວນີ້ ແຕກເນາະ ແຕກແທ້ໆ. ເພາະທຣຳກັບປູຕິນນີ້ຕົກລົງກັນແລ້ວ ແນວໃດກໍແນວ ອາເມລິການີ້ມັນແຕກ ແລ້ວອາແລັສກາກັບຣັດເຊຍເອົາຄືນໄປເນາະ. ເປັນແນວນັ້ນ ຊາດເອີຣົບເດ ບໍ່ມີ ບໍ່ມີ. ຄັນບໍ່ຮ່ວມມືຣັດເຊຍ ຖືວ່າບໍ່ມີຊາດເອີຣົບ ເພາະວ່າດຽວນີ້ຝຣັ່ງແມ່ນໃຜໄປຍຶດ? ຊາວອາຣັບໄປຍຶດເບິດແລ້ວ. ອັງກິດຄືກັນ ຊາວປາກິສຖານ ຊາວອິນເດຍໄປຍຶດເບິດແລ້ວ. ມື້ນັ້ນຫັ້ນ ຈົນນັກຂ່າວຂອງອັງກິດຖ່າຍຮູບສົ່ງມາໃຫ້ ບອກວ່າ ຮູ້ບໍ່ວ່າອັນນີ້ແມ່ນປະຊາຊົນຫຍັງມາສະຫຼອງຢູ່ນີ້ ວ່າຊັ້ນ ຢູ່ໃສນີ້ ວ່າຊັ້ນ ລອນດອນ ວ່າ. ແຕ່ວ່າຜູ້ສະຫຼອງແມ່ນໃຜ? ຊາວປາກິສຖານ. ກໍສະແດງວ່າບໍ່ມີແລ້ວອັງກິດນະ ດັບໂຄດແລ້ວເນາະ. ຍັງເຫຼືອແຕ່ອັນກະສັດຂອງເຂົາຫັ້ນແຫຼະ ທີ່ເຂົາຕັ້ງໄວ້ໂຄໂລໄວ້ເພື່ອຫຍັງ? ເພື່ອກາບເພື່ອໄຫວ້ກໍບໍ່ແມ່ນ ເຂົາບໍ່ໄດ້ກາບໄດ້ໄຫວ້ແລ້ວເນາະ ເພື່ອເອົາໄວ້ໃຫ້ຄົນປ່ອຍດ່າ ໝົດເທົ່ານັ້ນເນາະ. ເປັນແນວນັ້ນ ກໍຄືລາວເຮົານີ້ແຫຼະ ກະສັດມີໄວ້ເພື່ອຫຍັງ? ເພື່ອໄປເຊັນໃຫ້ອາເມລິກາເອົາລະເບີດມາຖິ້ມຢູ່ເມືອງລາວ. ມັນແມ່ນແນວອັນນັ້ນ. ສະນັ້ນຍຸບກໍດີ ສ້າງເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ແລ້ວກໍຈົບ ເຫັນບໍ່? ມັນເປັນແນວນັ້ນ. ສະນັ້ນແຫຼະ ມາຮອດຍຸກຄູ່ມື້ນີ້ນີ້ນະ ຫຼາຍປະເທດເນາະ ໄດ້ໂຮມກັນເຂົ້າ ແຕ່ອາເມລິກາມັນກໍພະຍາຍາມເຂົ້າໄປຢູ່ໃນຈຸດທີ່ເຕົ້າໂຮມກັນຫັ້ນແຫຼະ. ຕົວຢ່າງຄືຫາກະເປີດກອງປະຊຸມອາຊຽນ ມັນກໍແລ່ນເຂົ້າມາເນາະ ແລ່ນເຂົ້າມາພັດເຫັນຫຼາຍອັນຫຼາຍແນວທີ່ບໍ່ຖືກບໍ່ຕ້ອງ ເອີ້ນຊື່ນາຍົກກໍບໍ່ຖືກ ເອີ້ນຫຍັງກໍບໍ່ຖືກ. ໃນທີ່ສຸດແລ້ວເຮັດໃດບາດນີ້? ແມ້ແຕ່ຢູ່ເທິງເວທີສາກົນນະ ຄວາມມັນຂີ້ໂລກ ເຫັນໄດ້ຊັດເຈນເລີຍເນາະ. ປ່ຽນທີ່ນັ່ງປ່ຽນຫຍັງ ທັງໆທີ່ເວົ້າວ່າຕົວເອງນີ້ເປັນປະເທດທີ່ຈະເລີນ ປະເທດທີ່ມີຄວາມຮູ້ຄວາມສາມາດ ສຸດທ້າຍມາເຮັດຄືເດັກນ້ອຍນີ້ ເຫັນບໍ່? ເຮັດຄືເດັກນ້ອຍນີ້. ນັ້ນວ່າຄວາມສາມາດ ນັ້ນວ່າປະເທດຈະເລີນ ນັ້ນວ່າຄືອັນຄົນທີ່ອ້າງຕົວເອງວ່າມີຄວາມອັນຮູ້ຄວາມສາມາດທັງໝົດ. ໃນທີ່ສຸດເຮັດຄືເດັກນ້ອຍ ກາຍເປັນເວທີເດັກນ້ອຍ ມັນບໍ່ແມ່ນເວທີສາກົນເນາະ. ໂລກຫົວຂວັນບໍ່? ຫົວແຫຼະເນາະ ໃຜຊິບໍ່ຫົວ? ໃຜເຫັນໃຜກໍຫົວເບິດ. ໂອ້ ການນຳປະເທດນັ້ນລະເປັນແນວນັ້ນເນາະ. ສົມພໍມັນຢາກໄດ້ອັນກ້ອນດິນຈີ່ ຢາກໄດ້ກ້ອນອັນອີ່ຫຍັງຕ່າງໆ ແລ້ວເອົາຂີ້ໄປຢາຍເພື່ອໃຫ້ຄົນໜີ ເຫັນບໍ່? ຄັນຄົນໜີແລ້ວ ມັນກໍຊິເອົາກ້ອນຂີ້ດິນຈີ່ເອົາໄປລ້າງເອົາ ເໝັນຂີ້ຢ່າມັນ. ນີ້ ຕັ້ງເຂົາຈັດໃຫ້ລຽບຮ້ອຍແລ້ວ ໄປຍ້າຍຍາດ ແລ້ວເຮັດໃດໂລກເຂົາຊິເຊື່ອໝັ້ນການນຳແນວນັ້ນເນາະ? ເຂົາບໍ່ເຊື່ອແລ້ວ. ເຂົາບອກວ່າປະເທດອັນນັ້ນຖືກບໍລິຫານດ້ວຍຄວາມຄິດຂອງເດັກນ້ອຍເນາະ. ສະນັ້ນ ມັນເຫັນຊັດເຈນເລີຍວ່າ ປະເທດໃດທີ່ມີລະດັບ ມີຄວາມຮູ້ຄວາມສາມາດ ການສຶກສາໃດທີ່ເຮັດໃຫ້ຄົນມີຄວາມລະບຽບ ມີເປັນຄວາມເປັນລະບຽບ ມີຄວາມເປັນວິໄນຢູ່ໃນອັນການປະຕິບັດວຽກງານເນາະ. ການເຮັດແນວນັ້ນມີແຕ່ສ້າງຄວາມເສື່ອມເສຍໃຫ້ກັບປະເທດເຂົາເອງເນາະ. ອັນນີ້ເປັນແນວນັ້ນເດ້. ສ່ວນທຳເດ້ ມັນກໍນັ່ງເບິ່ງຄືກັນ ມັນກໍບໍ່ເຂົ້າໃຈ ມັນກໍບໍ່ເຂົ້າໃຈ. ແມ່ນໃຜວະ? ຢາກຍ້າຍຢາກເຮັດຫຍັງລະເຮັດແນວນີ້ ບໍ່ມີລະບຽບຫຼັກການ ເຫັນບໍ່? ສະນັ້ນລະ ທຳມັນກໍຊິໄດ້ແນວທຳບໍ່ ຫຼືວ່າໄດ້ແນວໃຜກໍບໍ່ຮູ້ອັນນີ້ເນາະ. ເພາະວ່າທຳມັນກໍເຮັດແນວນັ້ນຄືກັນ ມັນຢາກໄປໃສ ມັນຢາກເຮັດຫຍັງ. ແຕ່ມາເບິ່ງພິທີຕ້ອນຮັບບັດນີ້ເນາະ ທຸກໆປະເທດ ການນຳຂອງໂລກ ການນຳຂອງປະເທດໄປຫັ້ນນະ ລະດັບສູງສຸດໄປຫັ້ນນະ ເຂົາຈະມີກອງກຽດຕິຍົດ ເຂົາຈະມີກອງການເດີນສວນສະໜາມ ມີພິທີຕ່າງໆນານາເນາະ. ແຕ່ອັນນີ້ເຂົາເອົານັກເຕັ້ນໄປເຕັ້ນໃຫ້ເບິ່ງແລ້ວກໍແລ້ວ. ມຶງຊິຢູ່ກໍຢູ່ ຊິໄປກໍໄປ ຊິຢູ່ຮ່ວມມັນ ພິທີກະຮ່ວມ ເຂົາບໍ່ໄດ້ເຕັມໃຈຕ້ອນຮັບ ເຂົາເອີ້ນ ເຫັນບໍ່? ແຕ່ວ່າເມື່ອເຂົ້າປະເທດເຂົາແລ້ວ ເຂົາກໍຍັງໄປຂັບໄລ່ອີກ ເຂົາໄປໂຮມໂຕກັນຢູ່ທູດອາເມລິກາ ຂັບໄລ່ ບອກໃຫ້ກັບບ້ານ ກັບບ້ານ ກັບບ້ານ ມັນກໍບໍ່ກັບເນາະ. ເຫັນໄດ້ແລ້ວ ເຫັນບໍ່ ວ່າໃຜເປັນແນວໃດ. ສະນັ້ນໂລກອັນນີ້ນີ້ນະ ກຳລັງເຂົ້າສູ່ລະບຽບໃໝ່ ລະບຽບແຫ່ງຄວາມສາມັກຄີ ລະບຽບແຫ່ງຮ່ວມຕົວກັນ ຄວາມສາມັກຄີເພື່ອສ້າງ ເພື່ອສາ ເພື່ອພັດທະນາໂລກນີ້ໃຫ້ມັນເປັນໜຶ່ງດຽວເນາະ. ບໍ່ແມ່ນຊິວ່າໜຶ່ງດຽວແລ້ວ ຕົວເອງມີສິດແລ້ວລະ ຫາປຸ້ນຈີ້ໄປທົ່ວໂລກເນາະ. ດຽວນີ້ເຂົາບໍ່ມີອັນປຸ້ນຈີ້ແລ້ວ ຊິຕາຍກັນເອງ ໝົດແລ້ວເດ້. ລາວນີ້ກໍຖືກຝຣັ່ງປຸ້ນຈີ້ມາຈັກກີ່ປີ ເຫັນບໍ່? ໃນທີ່ສຸດເງິນຄຳກຳແກ້ວທີ່ເຮົາເຄີຍໃຊ້ເມື່ອກ່ອນ ເປັນເງິນໝັນເງິນຫຍັງຕ່າງໆ ມັນກໍຂົນໄປບ້ານມັນໝົດ ແຕ່ມັນເອົາເຈ້ຍເນາະ ມາໃຫ້ເຮົາຈ່າຍ ຊຶ່ງພາກັນຊື້ເງິນຊື້ຄຳ ຂາຍເງິນຂາຍຄຳ ແລ້ວເອົາເຈ້ຍມາໄວ້. ບັດສຸດທ້າຍມາດຽວນີ້ເປັນແນວໃດ? ເຫຼືອແຕ່ເຈ້ຍ ເຫຼືອແຕ່ເຈ້ຍ ເຮັດຫຍັງກໍບໍ່ໄດ້. ບາດຂອງແທ້ນະ ໂລຫະທີ່ມີຄ່າ ມັນເອົາໄປບ້ານມັນເບິດ ເປັນແນວນັ້ນເດ້. ສະນັ້ນແຫຼະ ເຂົາຈຶ່ງວ່າເປັນຫຍັງເຮັດເຈ້ຍອອກມາເພື່ອຊື້ເອົາເບິດ. ຊ້ຳບໍ່ພໍ ອາເມລິກາແຮ່ງຄັກ ຜູ້ໃດກໍຕາມທີ່ບໍ່ຟັງມັນ ຄືບໍ່ເອົາຄຳໄປຄ້ຳທະນາຄານນຳມັນ ມັນຈະບໍ່ໃຫ້ຄ້າຂາຍນຳ. ເຫັນບໍ່? ອັນນີ້ມັນວາງລະບຽບມາແນວນັ້ນ ມັນບອກວ່າ ມຶງຕ້ອງເອົາຂອງມີຄ່າມາໃຫ້ກູ ແລ້ວກູຊິເອົາເຈ້ຍນີ້ໃຫ້ມຶງ. ບັດແລ້ວເອົາໄປໃຫ້ແລ້ວເຮັດແນວໃດ? ໃຊ້ ບັດຍາມໃຊ້ບໍ່ໄດ້ກໍບໍ່ໄດ້ ເຫັນບໍ່? ຢາກຍຶດຂອງໃຜກໍຍຶດບັດນີ້ ເພາະວ່າຄຳຢູ່ນຳມັນ. ສ່ວນເຈ້ຍມັນເປັນຕົວເລກຊື່ໆ ມັນບອກວ່າຢາກຍຶດ ມັນກໍຍຶດ ຍຶດໄປແລ້ວຢາກຈ່າຍແນວໃດ ມັນກໍຈ່າຍ ເຫັນບໍ່? ຂອງຣັດເຊຍມັນກໍຍຶດ ແຕ່ວ່າມັນບໍ່ກ້າຈ່າຍ ແຕ່ພັດເອົາດອກເບ້ຍໄປຈ່າຍ ເພິ່ນວ່າ. ກໍຍ້ອນຫຍັງ? ຍ້ອນວ່າເງິນທີ່ຝາກໄວ້ຫັ້ນນະ ບໍ່ສາມາດໃຊ້ຣັດເຊຍໄດ້ແລ້ວ ກໍເລີຍຫາວິທີຍຶດ. ແຕ່ວ່າຍຶດລອງເບິ່ງເນາະ ເອົາໄປໃຊ້ລອງເບິ່ງ ຄັນຢາກຮູ້. ເພາະວ່າປະເທດທີ່ຮັກສາເງິນຂອງຣັດເຊຍໄວ້ຫັ້ນນະ ຕ້ອງເປັນດິນແດນຣັດເຊຍໃນຂັ້ນຕໍ່ໄປ. ຣັດເຊຍຈະຍຶດເອົາເລີຍ. ອັນນີ້ບໍ່ໃຫ້ເວົ້າອີກວ່າ ໂອ້ ນາໂຕຊິແນວນັ້ນແນວນີ້ ມີຄວາມເຂັ້ມແຂງ. ຣັດເຊຍບໍ່ຢ້ານດອກ ມັນບໍ່ເຂັ້ມແຂງດອກ. ຄັນມັນເຂັ້ມແຂງມັນເຮັດແລ້ວ ເຫັນບໍ່? ມັນເຮັດກັບອີຣັກ ມັນເຂັ້ມແຂງລະຫັ້ນນະ ມັນບຸກ. ໃຜຊິເວົ້າແນວໃດກໍຢ່າ ຢຸດເຊົາຈັ່ງຊັ້ນຈັ່ງຊີ້ ມັນກໍບໍ່ໄດ້ສົນໃຈ. ກູຍັງເຮັດ ກູເຮັດ. ແຕ່ວ່າມາມື້ນີ້ ມັນເຮັດຫຍັງກັບຣັດເຊຍບໍ່ໄດ້ແລ້ວ. ຊ້ຳບໍ່ພໍ ອາຟຣິກາເລີ່ມປົດປ່ອຍອອກມາ ປົດປ່ອຍອອກມາເທື່ອລະປະເທດແລ້ວ. ດຽວນີ້ 10 ກວ່າປະເທດແລ້ວ ເຫັນບໍ່? ປົດປ່ອຍຈາກແອກຄອບຄອງຂອງຊາດຕາເວັນຕົກ. ມັນຊິລົງທຶນເປັນພັນລ້ານ 2,000 ລ້ານ 3,000 ລ້ານ 10,000 ລ້ານ ເຂົາຍຶດເອົາເບິດດຽວນີ້ ເຕະໜີພ້ອມ ບໍ່ເອົາ. ມຶງຢາກຄວ່ຳບາດໃຫ້ມຶງຄວ່ຳໂລດ ກູບໍ່ຮ່ວມມືນຳມຶງແລ້ວ ເພາະວ່າຊັບພະຍາກອນນຳກູ. ສ່ວນຕົວເລກອັນນຳມຶງ ມຶງຢາກເອົາໄປກໍເອົາໄປໂລດ ເອົາໄປແຕ່ຕົວເລກ ເຂົາບອກ. ແຕ່ວ່າຊັບພະຍາກອນມຶງບໍ່ມີທາງໄດ້ນຳກູແລ້ວ ກູຈະເອົາໄປໃຫ້ຣັດເຊຍກັບຈີນເຮັດບາດນີ້. ນີ້ ສະນັ້ນມັນກໍເອີ້ນວ່າ ແຕ່ກີ້ນີ້ຄອບຄອງການຊຳລະເງິນຫຍັງຕ່າງໆ 80% ຫຼັງຈາກປະຕິບັດການລົງມາ 60% ມາຮອດດຽວນີ້ເຫຼືອຢູ່ 20% ຈັກວ່າຫຼຸດລົງອີກແລ້ວກໍບໍ່ຈັກ. ຄັນເຫຼືອ 20% ມັນຊິເຫຼືອຫຍັງລະບາດນີ້? ຄົນ 500 ກວ່າລ້ານທີ່ເຄີຍກິນເຄີຍແດກນຳອັນນີ້ນີ້ນະ ມາມື້ນີ້ເຫຼືອ 20% ບໍ່ພໍກິນລະບາດນີ້. ຄັນໃນເມື່ອບໍ່ພໍກິນ ບໍ່ພໍຈ່າຍ ບໍ່ພໍຫຍັງ ກໍເຮັດແນວໃດ? ອະນຸມັດງົບປະມານປະຈຳປີກໍບໍ່ຜ່ານ ປິດປະເທດບາດນີ້. ຄັນປິດປະເທດແລ້ວ ທຸກວຽກທຸກງານມັນຢຸດເບິດ. ມື້ໃດມັນຊິເປີດບາດນີ້? ມື້ໃດມັນຊິເປີດ? ຄືຊິບໍ່ໄດ້ເປີດເລີຍແຫຼະ ຄືຊິບໍ່ມີອາເມລິກາຕໍ່ໄປ. ສະນັ້ນ ຄັນບໍ່ມີອາເມລິກາຕໍ່ໄປ ເງິນໂດລາກໍຖືວ່າຈົບສິ້ນເນາະ ຈົບສິ້ນເລີຍ ຄັນມັນບໍ່ມີຕໍ່ໄປ. ແລ້ວໃຜຊິໃຊ້ບາດນີ້? ພວກທີ່ເອົາເງິນໄວ້ຫຼາຍໆຫັ້ນ ແລ້ວຊິເຮັດແນວໃດບາດນີ້? ບໍ່ໄດ້ດົນເດ້ເນາະ. ສະນັ້ນ ຣັດເຊຍກັບຈີນນີ້ພະຍາຍາມເຮັດແນວໃດ ຕີເງິນໂຕນີ້ອອກຈາກກຳມືຂອງຕົວເອງ ບໍ່ໃຫ້ມັນມີເນາະ. ຂອງຈີນຫຼາຍບໍ່? ຫຼາຍ. ຈາກເຄີຍຫຼາຍແສນລ້ານ ດຽວນີ້ຍັງເຫຼືອແຕ່ເທົ່າໃດ? ບໍ່ຮອດແສນລ້ານແລ້ວດຽວນີ້. ເຂົາພະຍາຍາມເອົາອອກ ເອົາອອກເນາະ. ຊື້ຫຍັງໄດ້ຊື້ ເປັນວັດຖຸມີຄ່າເອົາມາ. ເຂົາເຮັດແນວນັ້ນ. ສະນັ້ນ ອາເມລິກາມັນກໍຊິໄດ້ຂາຍ 20% ນັ້ນກັບປະເທດໃດ? ກັບ G7 ກັບປະຊາຊົນຕົວເອງ ກໍເທົ່ານັ້ນ. ປະເທດອື່ນເຂົາບໍ່ເອົານຳແລ້ວບາດນີ້ ເພາະວ່າເຈົ້າເຮັດແບບນີ້ ເຮັດຂີ້ລັກ. ຍາມເຈົ້າມີອຳນາດ ເຈົ້າຢາກໄດ້ຫຍັງເຈົ້າລະເຮັດເອົາ, ຢາກຍຶດຂອງໃຜຍຶດ, ຢາກໂຄ່ນລົ້ມໃຜລະໂຄ່ນລົ້ມ. ບໍ່ແມ່ນຄົນຕົວເອງລະພະຍາຍາມເຮັດແນວໃດກໍຢ່າວ່າມັນຄືຜະເດັດການ, ບັດໂຄ່ນລົ້ມໄດ້ແລ້ວ ຕົວເອງຫັ້ນເປັນຜະເດັດການ. ເຫັນບໍ່? ບັດນີ້ຫຼາຍປະເທດເຂົາກໍລຸກຮືຂຶ້ນຄືກັນ, ເຂົາກໍບໍ່ມັກອຳນາດໂຕນັ້ນເນາະ. ອຳນາດທີ່ສໍ້ລາດບັງຫຼວງ, ອຳນາດທີ່ສໍ້ໂກງ, ອຳນາດທີ່ທຳລາຍປະຊາຊົນ, ເຂົາບໍ່ເອົານຳແລ້ວ. ສະນັ້ນເຂົາກໍພະຍາຍາມລຸກຮືບາດນີ້. ເອົາ ເອີຣົບນີ້ເລີ່ມກັນແລ້ວ, ດຽວນີ້ເລີ່ມກັນແລ້ວເນາະ, ຫຼາຍປະເທດແລ້ວເລີ່ມແລ້ວ. ມັນພະຍາຍາມເຮັດໃດເອົາຄົນໃນພື້ນທີ່ຫັ້ນໜີໄປຢູ່ບ້ານມັນ ດ້ວຍການໃຫ້ເງິນສູງໆໜ້ອຍໜຶ່ງເນາະ. ຄົນກໍໄປແລ້ວບາດນີ້ ໄປຢູ່ຕ່າງປະເທດພຸ້ນແຫຼະ. ບາດສຸດທ້າຍມາ ມັນກໍຫາວິທີເພື່ອແນວໃດເອົາຄົນພວກນັ້ນແຫຼະມາເຄື່ອນໄຫວກັບຄືນຢູ່ໃນປະເທດເຈົ້າ. ແຕ່ສຸດທ້າຍມາ ດຽວນີ້ປະຊາຊົນເຂົາເລີ່ມຮູ້ແລ້ວ, ເຂົາບໍ່ເຮັດນຳແລ້ວເນາະ, ເຂົາບໍ່ເຮັດນຳແລ້ວ. ຄືເນປານຄືກັນ ເຫັນບໍ່? ສຸດທ້າຍມາດຽວນີ້ຍັງສັບສົນວຸ່ນວາຍກັນຢູ່, ຍັງບໍ່ແລ້ວເນາະ. ເພາະວ່າຜູ້ຊິຂຶ້ນມານີ້ມັນຕ້ອງແນ່ນອນວ່າຕ້ອງເຮັດໃຫ້ໄດ້ຕາມຈິດໃຈ, ຕາມກົດໝາຍ, ຕາມຫຍັງທີ່ຂຽນໄວ້ຄັກແນ່. ບໍ່ແມ່ນຊິເຮັດໄປໜ້ອຍໜຶ່ງວ່າປ່ຽນອັນນັ້ນປ່ຽນອັນນີ້, ຕົນເອງປົກຄອງແລ້ວອັນນີ້ບໍ່ດີເອົາອອກ, ຕົວເອງຊິເຮັດບໍ່ໄດ້ເອົາອອກ, ບໍ່ໄດ້. ອັນນີ້ຂຽນກົດໝາຍໄວ້ປົກປ້ອງຕົນເອງຍາມເຮັດຜິດ, ອັນນັ້ນຖືວ່າອັນຕະລາຍທີ່ສຸດເນາະ. ເພາະວ່າຫຍັງ? ການສຶກສານີ້ມັນຄົນເຂົ້າເຖິງເບິດແລ້ວ, ຄົນຮູ້ເບິດແລ້ວ. ສະນັ້ນມັນຊິເວົ້າແຕ່ຕົວເອງມັນເວົ້າບໍ່ໄດ້ແລ້ວຄູ່ມື້ນີ້. ທຸກຢ່າງມັນມີອັນຂໍ້ມູນ, ມີອັນຕົວສົ່ງສັນຍານເນາະ, ໂທລະສັບນີ້ມັນສົ່ງໃຫ້ເບິດທຸກບ່ອນເລີຍ. ເຖິງເຈົ້າຊິບໍ່ສົ່ງກໍຕາມ, ຂໍ້ມູນຂອງເຈົ້າມັນຖືກເຈາະ ແລ້ວມັນກໍເອົາອອກຈາກໂທລະສັບມາເປີດເຜີຍໃຫ້ທຸກຄົນໄດ້ເຫັນ. ເຂົາເຮັດກັນແນວນັ້ນດຽວນີ້ເນາະ. ສະນັ້ນຫຼາຍປະເທດຍັງເອົາອັນ ບໍ່ແມ່ນໂຕມີພາບມີຫຍັງນີ້ມາໃຊ້, ຍັງເອົາກົດປຸ່ມມັນມາໃຊ້. ເພື່ອຫຍັງ? ເພື່ອບໍ່ໃຫ້ຂໍ້ມູນຖືກຮົ່ວໄຫຼ. ແຕ່ກໍຖືກດັກຟັງບາດນີ້. ບໍ່ມີດອກວ່າປະເທດໃດບໍ່ຖືກດັກຟັງ, ຖືກດັກຟັງເບິດເນາະ. ເພາະວ່າການເຄື່ອນໄຫວຫຍັງຕ່າງໆ, ສຽງຕ່າງໆ, ສັນຍານຕ່າງໆ ທີ່ມັນຢູ່ໃນລະບົບໂທລະສັບນີ້ນະ, ມັນເອົາໄດ້ເບິດ. ຄັນວ່າປະເທດໃດເຕັກໂນໂລຊີບໍ່ສູງກໍເອົາບໍ່ໄດ້, ແຕ່ວ່າປະເທດມີເຕັກໂນໂລຊີສູງເຂົາເອົາໄດ້ເບິດ. ມັນຊິເປັນເຄືອຂ່າຍໃດກໍຢ່າ ເຂົາເອົາໄດ້, ບໍ່ວັນໜຶ່ງກໍວັນໜຶ່ງເຂົາເອົາໄດ້ເນາະ. ສະນັ້ນຂໍ້ມູນໂຕນີ້ແຫຼະ ເວລາເຈົ້າໄປເວົ້າ, ເວລາເຈົ້າໄປຫຍັງຕ່າງໆນານາຢູ່ໃນສາກົນນັ້ນນະ, ມັນຈະຖືກຕີກັບທັນທີເນາະ. ຕີກັບບໍ່ແລ້ວເດ້, ເຂົາເອົາຂໍ້ມູນ, ເຂົາເອົາຫຼັກຖານ, ເອົາຫຍັງມາໃຫ້ເບິ່ງເບິດ, ຈົນປາກບໍ່ອອກພຸ້ນແຫຼະເນາະ. ດຽວນີ້ນີ້ ການນຳຫຼາຍໆປະເທດນະເດືອດຮ້ອນ ຍ້ອນວ່າເງິນຕົວເອງທີ່ເອົາໄປຝາກໄວ້ຢູ່ນຳອັນນັ້ນ ລະບົບຂອງອາເມລິກາ, ລະບົບຂອງທະນາຄານໂລກທີ່ຄຸມຢູ່ໃນອັນນັ້ນຫັ້ນແຫຼະ, ຢູ່ໃນອັນ SWIFT ຫັ້ນແຫຼະ. ດຽວນີ້ນີ້ເຂົາເລີ່ມກວດກາກັນໝົດແລ້ວ, ເຂົາເລີ່ມເອົາຂໍ້ມູນມາແລ້ວ. ເງິນໂຕນີ້ມັນມາແຕ່ໃສ? ມັນມາບ້ວງໃດ? ມັນເຂົ້າຢູ່ໃນລະບົບໄດ້ແນວໃດເນາະ? ເມື່ອກ່ອນນີ້ເຂົາຮັບແທ້, ແຕ່ມາມື້ນີ້ຖືກກວດບາດນີ້. ຄັນເງິນບໍ່ມີຕົວເລກຕົວພາ, ບໍ່ມີທີ່ມາ, ເຂົາກໍເອີ້ນວ່າການຟອກເງິນ. ຊື່ແນວໃດໝໍນີ້? ອັນນີ້ໝໍແນວໃດ? ມັນເປັນສະແກມເມີມື້ໃດ? ມັນໄດ້ເງິນອັນນີ້ມາແນວໃດ? ຕຳຫຼວດສາກົນຊິເຮັດເບິດບາດນີ້. ເປັນປະທານາທິບໍດີຢູ່ຊື່ໆກໍບໍ່ໄດ້, ເຂົາຊິສັ່ງຈັບຄືກັນ, ບໍ່ວ່າປະເທດໃດດຽວນີ້ເນາະ. ສະນັ້ນມັນເຂົ້າໄປໃນລະບົບໃໝ່ແລ້ວເດ້. ມີແຕ່ຄວາມຍຸຕິທຳເທົ່ານັ້ນທີ່ຈະເຮັດໃຫ້ຄົນນີ້ຢູ່ຮ່ວມກັນ, ຈະເຮັດໃຫ້ຄົນນີ້ຢູ່ດ້ວຍຄວາມສັນຕິວິທີເນາະ. ແຕ່ຄັນສໍ້ໂກງ ຫຼິ້ນອັນນັ້ນອັນນີ້ ການພະນັນ, ທຸກການພະນັນຫັ້ນນະ ຖືວ່າມັນແມ່ນພວກສະແກມເມີນີ້ເຂົ້າໄປໝົດເນາະ. ດຽວນີ້ກວດຢູ່ປະເທດນັ້ນ ກວດຢູ່ປະເທດນີ້ ແນ່ນອນ ມັນກໍມີສາຍພົວພັນກັນໝົດຫັ້ນແຫຼະ. ກວດໄປກວດມາກໍຖືກອາເມລິກາຄືເກົ່າ, ເພາະມັນເປັນຫົວໂປ່, ມັນເປັນຜູ້ກໍ່ຕັ້ງ, ມັນເປັນຜູ້ຍົວະໃຫ້ຄົນຫຼິ້ນເນາະ. ໃນທີ່ສຸດແລ້ວ ລະບົບໂຕນັ້ນມັນຈະບໍ່ເຂົ້າມາກັບລະບົບຂອງຈີນກັບຣັດເຊຍເດ້ບາດນີ້. ຈີນຣັດເຊຍເຮັດນຳກັນຕ່າງຫາກເນາະ, ເຂົາເຮັດກັນແລ້ວດຽວນີ້. ຖືວ່າການຊື້ຂາຍເຂົາບໍ່ໄດ້ສົນຜ່ານທະນາຄານໂລກເດ້ນີ້, ເຂົາມີລະບົບຂອງເຂົາ. ເຂົາບໍ່ໄດ້ສົນໃຈ ເພາະວ່າບໍ່ແມ່ນວ່າຊິອັນໃດກໍຊິເອົາເຂົ້າໄປທະນາຄານໂລກ ເພື່ອໃຫ້ສູຮັບຮູ້ ເອົາເປີເຊັນນຳເນາະ. ຄັນເວົ້າເລື່ອງຕະຫຼາດແບບງ່າຍໆ ເອົາໄກ່ໄປຂາຍ ໄປສະເໜີພຸ້ນຫວາ ຫົວໜ້າຕະຫຼາດໃຫຍ່ຢູ່ອັນ ຫົວໜ້າການຄ້າພຸ້ນຫວາ ໄກ່ໂຕໜຶ່ງຊິຂາຍກັນກໍໄດ້ ມັນເປັນໄປບໍ່ໄດ້ ເຫັນບໍ່? ເຂົາກໍຂາຍກັນເອງເລີຍ. ເອົ້າ ໄກ່ຂ້ອຍມີ 100 ໂຕນີ້ ເຈົ້າເອົາເງິນມາໃຫ້ຂ້ອຍເທົ່ານີ້ ຈົບ. ບໍ່ຈຳເປັນຊິໄປສະເໜີການຄ້າ, ບໍ່ຈຳເປັນຊິໄປສະເໜີອັນກະສິກຳ, ມັນກໍເປັນແນວນັ້ນ. ສະນັ້ນແຫຼະ ເມື່ອກ່ອນອາເມລິກາມັນຢາກຄຸມທົ່ວໂລກນີ້ ມັນກໍວາງລະບົບໂຕນີ້ມາເນາະ, ເຮັດຫຍັງກໍຢ່າຕ້ອງຜ່ານມັນ. ມາມື້ນີ້ຈີນກັບຣັດເຊຍບອກວ່າ ຄັນຜ່ານແນວນັ້ນນະ ຊັບສິນຂອງເຮົານີ້ມັນກໍບໍ່ຕ້ອງແຕະຕ້ອງ, ມັນຕ້ອງເອົາກົດໝາຍມາເບິ່ງກັນ, ຕ້ອງເອົາມາເວົ້າກັນ, ມັນຕ້ອງແຕະຕ້ອງບໍ່ໄດ້. ແຕ່ອັນນີ້ພັດຢາກຫາເລື່ອງ, ເຈົ້າເຮັດອັນນີ້ບໍ່ຖືກ ຂ້ອຍຍຶດ, ເຈົ້າເຮັດອັນນັ້ນບໍ່ຖືກ ຂ້ອຍຍຶດ. ບັດຂອງຕົວເອງຫັ້ນຍຶດຈັກເທື່ອ? ບໍ່ເຄີຍມີ, ເຫັນບໍ່? ຢາກຍຶດເຮືອກໍຍຶດ, ຢາກຍຶດຍົນກໍຍຶດ. ເອົ້າ ສະນັ້ນແຫຼະ ເຮັດໃດມັນຊິຢູ່ຮ່ວມກັນໄດ້? ມັນກໍຢູ່ບໍ່ໄດ້, ມັນຕ້ອງຕາຍຂ້າງໜຶ່ງບາດນີ້. ຄັນຊິເຮັດແນວນັ້ນໃດ໋ ລະບົບຕົວນັ້ນມັນຕ້ອງຖືກທຳລາຍ ແລ້ວສ້າງລະບົບໃໝ່ຂຶ້ນມາ ມັນຈຶ່ງຢູ່ຮ່ວມກັນໄດ້ເນາະ. ບັດນີ້ມາເບິ່ງກຸ່ມ G7 ເນາະ ທີ່ເອີ້ນວ່າເປັນປະເທດທີ່ມີອຸດສາຫະກຳກ້າວໜ້າໃນໂລກນີ້ ມາມື້ນີ້ມີໂຕໜຶ່ງຂຽນໜັງສືເປັນທາງການຫາຣັດເຊຍ ຢູ່ອາຊີເຮົານີ້ແຫຼະເນາະ. ນາຍົກຜູ້ຍິງເນາະ ທີ່ຂຶ້ນມາໃໝ່ໆຂອງຍີ່ປຸ່ນນີ້ ກໍຖືວ່າຂຽນໜັງສືຂໍໃຫ້ຣັດເຊຍພິຈາລະນາໃນການຮ່ວມມືທາງດ້ານເສດຖະກິດ ແລະ ທາງດ້ານອື່ນໆ ເປັນໄປໄດ້ບໍ່? ເອົ້າ ກໍດຽວວ່າພາກັນຄວ່ຳບາດ ຄວ່ຳບາດຈົນບໍ່ມີມາດຕະການຄວ່ຳແລ້ວ ຊິມາຮ່ວມຫຍັງອີກ? ມັນກໍບໍ່ມີແຫຼະການຮ່ວມມື ຂຽນມາກໍປະໄວ້ຫັ້ນແຫຼະ ກອງກະຕ່າຍຂີ້ເຫຍື້ອມີຢູ່ກໍຖິ້ມໄວ້ຫັ້ນ ຮອດອາທິດມາເຂົາກໍໄປກວາດເອົາໄປຍື່ນຖິ້ມ ມື້ໜ້າກໍຂຽນໃໝ່ເທົ່ານັ້ນ. ຣັດເຊຍເຂົາບໍ່ໄດ້ຮັກສາເດ້ ຈົດໝາຍຂອງພວກຕ່າງປະເທດນີ້ ສ່ວນຫຼາຍເຂົາບໍ່ຮັກສາ ເຂົາຖິ້ມໄວ້ກອງຂີ້ເຫຍື້ອ ເຂົາບໍ່ໄດ້ໄປເກັບຮັກສາ ເພາະໃຫ້ມັນຮົກ ແຕ່ໜັງສືເຂົາເອງນີ້ເຂົາເກັບ ເປັນອັນນັ້ນ. ສະນັ້ນຜູ້ໃດໄປຖາມກໍຢ່າ ເອົ້າ ຂ້ອຍຂຽນມາວັນທີເທົ່ານັ້ນ ໂອ້ ບໍ່ຮູ້ ຂຽນໃໝ່ເດີ ຈົບ. ເພາະວ່າມາດຕະການຄວ່ຳບາດນີ້ແຫຼະ ມັນເຮັດໃຫ້ພົວພັນບໍ່ໄດ້. ຂ້າພະເຈົ້າເຄີຍເວົ້າຫຼາຍເທື່ອແລ້ວເນາະ ມາດຕະການຄວ່ຳບາດນີ້ ຊຶ່ງເຂົາຄວ່ຳເພື່ອຫຍັງ? ເພື່ອເຮັດໃຫ້ຣັດເຊຍນີ້ລົ້ມຈົມ. ແຕ່ວ່າໃນເມື່ອຣັດເຊຍເຂົາພ້ອມມາແລ້ວ ເຂົາກໍຄ່ອຍເຮັດເທື່ອນ້ອຍເທື່ອນ້ອຍ ມາຮອດມື້ນີ້ ປະທານາທິບໍດີປູຕິນຈຶ່ງປະກາດ ພ້ອມຮົບ ເຖິງຈະແກ່ຍາວເວລາເປັນ 10 ປີ 20 ປີ ພວກເຮົາບໍ່ຢ້ານ ພວກເຮົາພ້ອມ. ເພື່ອຫຍັງ? ເພື່ອປົກປັກຮັກສາປະເທດຊາດ ເພາະເຂົາເກີດຢູ່ຫັ້ນ ເຂົາໃຫຍ່ຢູ່ຫັ້ນ ເຂົາຕ້ອງປົກປັກຮັກສາເນາະ. ແລ້ວຊິໃຫ້ໃຜມາປົກປັກຮັກສາ ຄັນບໍ່ແມ່ນເຂົາປົກປັກຮັກສາເອງ? ດຽວນີ້ນີ້ ປະທານາທິບໍດີປູຕິນນີ້ໄດ້ອອກໄປບັນຊາຮົບດ້ວຍຕົນເອງເນາະ ໄລຍະໜຶ່ງອາທິດ ຢູ່ດອນບາສ ຢູ່ລູການສ ເຫັນບໍ່? ພວກຕາເວັນຕົກບໍ່ຮູ້ຈັກຖີບເລີຍດຽວນີ້ ຖືວ່າຖືກລາວປິດລ້ອມ. ປາໂກຣບ ຄືຖືວ່າປິດລ້ອມຄົນຢູ່ໃນຫັ້ນເກືອບໝື່ນ ທະຫານ ບໍ່ແມ່ນຄົນເນາະ ທະຫານອຸກຣາ ອາເມລິກາ ນາໂຕຫັ້ນແຫຼະ. ດຽວນີ້ຍັງຈັບໄດ້ນັກສືບຂອງອັງກິດອີກ ມືດີອີກ ຈັບເລີຍ ເຫັນບໍ່? ສະນັ້ນ ອັນນີ້ມັນບໍ່ແມ່ນການສູ້ຮົບຂອງອັງກິດ ບໍ່ແມ່ນການສູ້ຮົບຂອງອາເມລິກາ ແຕ່ວ່າຈັບໄດ້ນາຍທະຫານລະດັບສູງ. ຄັນຊິເວົ້ານັ້ນ ຫົວໜ້າສືບລາຊະການລັບຂອງອັງກິດ ຖືກສົ່ງມາຫັ້ນແຫຼະ ຖືກຈັບໄດ້ ເປັນເດືອດເປັນແຄ້ນເນາະ ຈົນປະກາດວ່າພວກເຮົາພ້ອມທີ່ຈະສູ້ຮົບຣັດເຊຍ ພ້ອມທີ່ຈະຕໍ່ຕ້ານຣັດເຊຍ ພ້ອມທີ່ທຳລາຍຣັດເຊຍ. ແລ້ວຍັງອອກມາອີກວ່າ ພວກເຮົາຈະຍິງທຳລາຍ 50 ເມືອງຂອງຣັດເຊຍ. ປະທານາທິບໍດີປູຕິນກໍບອກເລີຍເນາະ ຄັນມຶງມີປັນຍາທຳລາຍຮອດ 50 ເມືອງຫັ້ນນະ ກໍຖືວ່າເກາະອັງກິດຈະບໍ່ເຫຼືອຫຍັງ. ບໍ່ໄດ້ຫຼາຍດອກ ໂອເຣສນິກຈັກສອງລູກໜຶ່ງເຫຼືອເຟືອແລ້ວເນາະ ຕິດຫົວລະເບີດທຳລາຍລ້າງຫັ້ນ ບໍ່ແມ່ນນິວເຄລຍດອກ ແຕ່ທຳລາຍລ້າງດ້ວຍແຮງດັນ ໝົດເລີຍ ອັງກິດນະ ໝົດເລີຍ ສອງລູກ. ຄັນຢາກເຮັດກໍເຊີນເນາະ. ຕອນນັ້ນມັນຈະບໍ່ເຫັນແລ້ວວ່າປະຊາຊົນຫຼືບໍ່ປະຊາຊົນ ຄົນມີພົນລະເຮືອນຫຼືບໍ່ພົນລະເຮືອນ. ຄັນວ່າລັດຖະບານຫາກເຮັດແນວນັ້ນ ມັນກໍບໍ່ເວົ້າເລີຍ ເອົາເບິດເລີຍ ໃຫ້ມັນໝົດເລີຍ ລັດຖະບານນັ້ນ ບໍ່ໃຫ້ມັນເຫຼືອເນາະ. ມັນຊິໃຫ້ມັນເຫຼືອເຮັດຫຍັງ? ຄັນເຫຼືອແລ້ວມັນຍັງແຍ່ງໆຢູ່ຫັ້ນ ອັນໃດກໍບໍ່ເຂົ້າເລື່ອງຈັກອັນຫັ້ນ ຢືນຂັດ ນອນຂັດ ນັ່ງຂັດຢູ່ຫັ້ນ. ດັບໃຫ້ມັນແລ້ວຊະ ມັນແລ້ວ ເພາະວ່າປະຊາຊົນມັນກໍເງີກງາກ ມັນບໍ່ຮູ້ຮອດວ່າລັດຖະບານມັນເຮັດຫຍັງເນາະ. ຄັນວ່າລັດຖະບານຊິພາໄປຕາຍນັ້ນ ກໍຕໍ່ສູ້ຕ້ານລັດຖະບານຕິ. ອັນນີ້ພາກັນເສີຍຢູ່ ຄັນເສີຍຢູ່ກໍເສີຍ ບໍ່ຍາກ ຕາຍລູກດຽວ. ປະທານາທິບໍດີປູຕິນຈົນບອກວ່າ ອີ່ຕົນບໍ ອີ່ຕົນປະຊາຊົນ ອີ່ຕົນ ແຕ່ຄັນມັນໂງ່ເກີນໄປກໍບໍ່ຄວນເອົາໄວ້. ແນ່ນໆ ບາດນີ້ເນາະ ເຮັດມາຟັງເອົາເດ້ ຄັນມັນໂງ່ເກີນໄປກໍບໍ່ຄວນເອົາໄວ້ ເພາະຄົນໂງ່ຈະເຮັດໃຫ້ປະເທດຊາດລົ້ມຈົມເນາະ ແລ້ວກໍຜູ້ນຳມັນຫັ້ນໄປກວນໃຜກໍໄດ້ ປະຊາຊົນຫັ້ນລະເສີຍຢູ່. ເປັນຫຍັງຈຶ່ງເສີຍ? ກໍຍ້ອນໂງ່ ເຂົາວ່າຈຶ່ງເສີຍເນາະ. ສະນັ້ນແຫຼະ ອັນນີ້ແຫຼະ ປະທານາທິບໍດີປູຕິນຈຶ່ງວ່າ ຄັນຊັ້ນຂ້າຄົນໂງ່ນີ້ບໍ່ເປັນຫຍັງ ໃຫ້ມັນຕາຍໂລດເນາະ ຕາຍໄປພ້ອມກັນເລີຍ ໃຫ້ມັນສູນພັນໄປເລີຍຊະ. ສະນັ້ນເອີຣົບນີ້ນະ ຕໍ່ໄປຈະບໍ່ມີອີກແລ້ວເນາະ ບໍ່ມີແລ້ວ ມັນແຕກສະຫຼາຍແລ້ວ. ມີແຕ່ຜູ້ໃດຍົກທຸງຂາວແລ້ວມາຫາຣັດເຊຍ ບອກວ່າ ຂ້ອຍພ້ອມທີ່ຈະຮ່ວມມືແລ້ວ ລອດ. ຄືຮົງກາຣີດຽວນີ້ນີ້ ຫຼັງຈາກປະທານາທິບໍດີປູຕິນເດີນທາງໄປບໍ່ໄດ້ແລ້ວກະ ລາວໂຣບໄປເນາະ ບໍ່ໄດ້ຜິດໃຜ ໄປພົບປະເຈລະຈາກັນ ກຽມຂໍ້ຕົກລົງກັນເບິດ ກຽມເຊັນ ກໍຄືເວເນຊູເອລາແຫຼະ ເດືອນແລ້ວນີ້ ກໍມາເຊັນ ເຊັນບໍ່ແລ້ວອີກ ເຊັນອີກ ຮ່ວມມືຫຼາຍອັນບາດນີ້ ຈາກຮ່ວມມືຍຸດທະສາດມາເປັນຮ່ວມມືແບບພິເສດເລີຍບາດນີ້ ບໍ່ແມ່ນຍຸດທະສາດແລ້ວລະ ພິເສດ ໝາຍວ່າອາດຈະເປັນຄືເກົາຫຼີເໜືອກໍໄດ້ບາດນີ້ເນາະ ຊິເຮັດຊິສ້າງຊິຫຍັງກໍຢ່າ ຜູ້ໃດຖືກຝ່າຍກົງກັນຂ້າມມາຕີ ຣັດເຊຍຕ້ອງຊ່ວຍ ຖືກມາຕີຣັດເຊຍ ເກົາຫຼີເໜືອກໍມາຊ່ວຍ ຈັກໜ້ອຍເວເນຊູເອລານີ້ຄືກັນ ໂອ້ ດຽວນີ້ອັນນີ້ບໍ່ພໍນີ້ ຖືກເຂົາມາລົບກວນ ເຂົາມາຕີນີ້ ຊ່ວຍແດ່ ຣັດເຊຍກໍຍົກທັບໄປຊ່ວຍ ຈັກໜ້ອຍຂໍອໍເຣສນິກກໍໄດ້ ຄັນມີອໍເຣສນິກໃກ້ໆຫັ້ນນະ ອາເມລິກາເປັນບ້າເລີຍບາດນັ້ນ ມັນຊິເຮັດແນວໃດລະບາດນີ້ ມັນຊິປິດປະເທດຕໍ່ໄປບໍ່? ປິດປະຕູຕີແມວ ແລ້ວເຂົາເອີ້ນອັນນີ້ແຫຼະ ປິດປະຕູຕີແມວແທ້ໆແຫຼະ ຕີປະຊາຊົນຕົວເອງ ຂ້າປະຊາຊົນຕົວເອງ ຂຶ້ນພາສີກໍເພື່ອປະຊາຊົນຕົວເອງ ຈີນກໍບໍ່ໄດ້ເງາະເນາະ ເພາະວ່າຈີນມີບ່ອນເອົາເດ້ ນ້ຳມັນກໍໄດ້ລາຄາຖືກຈາກຣັດເຊຍ ມຶງຊິບໍ່ໃຫ້ຣັດເຊຍຂາຍໃຫ້ຈີນ ເປັນໄປບໍ່ໄດ້ ບໍ່ມີບ່ອນວ່າງເລີຍຊາຍແດນຂອງມັນ ຊິໃຫ້ອາເມລິກາສອດເຂົ້າມາ ອາເມລິການີ້ສອດເຂົ້າມາແຖວອາຊີກາງ ກໍຖືກຣັດເຊຍບອກ ຄັນຢາກຮ່ວມມືກັບອາເມລິກາແລ້ວເຊັນເດັດຂາດໂລດ ບໍ່ຮ່ວມມືກັບຣັດເຊຍ ຈົບ ໄປໂລດບາດນັ້ນນະ ແລ້ວໃຜກ້າເຮັດລະບາດນີ້? ອາຊີກາງແມ່ນຫຍັງ? ແມ່ນປະເທດທີ່ຢູ່ໃນ ບໍ່ຕິດທະເລ ເຫັນບໍ່? ຜ່ານໃຜບາດນີ້? ຜ່ານຈີນ ຜ່ານໃຜ? ຜ່ານຣັດເຊຍ ໄປທາງນັ້ນກໍຜ່ານອິນເດຍ ພັດຢູ່ໃນກຸ່ມບຣິກໝົດ ເຮັດແນວໃດລະບາດນີ້? ຊິຕັດຂາດຄວາມສຳພັນກັບຣັດເຊຍ ມັນເປັນໄປບໍ່ໄດ້. ສະນັ້ນໃຜກໍຖິ້ມໝົດບາດນີ້ ຖິ້ມອາເມລິກາ ບໍ່ຮ່ວມຫົວມັນແຫຼະ ມາຮ່ວມທາງນີ້ໝົດຄືເກົ່າ. ດຽວນີ້ເຂົາຊິສ້າງສະຫະພາບໂຊວຽດຄືນໃໝ່ ແຕ່ບໍ່ແມ່ນໂຊວຽດ ສະຫະພາບການຮ່ວມມືຂອງບັນດາປະເທດເອກະລາດ ມັນຊິເປັນແນວນັ້ນເດ້ບາດນີ້ຕໍ່ໄປ. ແຕ່ວ່າຂຽນພາສາຣັດເຊຍຍັງຄືເກົ່າ SSSR 2 ບໍ່ແມ່ນແຊ 1 ເດ້ 1 ໄປແລ້ວເນາະ ຍ້ອນກໍບາໂຈບຫັ້ນແຫຼະ. ເຫັນບໍ່? ຜູ້ທີ່ໄດ້ຮັບລາງວັນໂນບ້ຽວ ໂນບ້ຽວ ເພາະມັນບ້ຽວກັນເນາະ ມັນຕົວະ ປະເທດຊາດເພພັງໝົດ. ສັງເກດໂລດ ປະເທດໃດທີ່ການນຳໄດ້ຮັບລາງວັນໂນບ້ຽວນີ້ ປະເທດນັ້ນພັງທະລາຍ. ກໍບາໂຈບໄດ້ຮັບບໍ່? ພັງທະລາຍ ເຫັນບໍ່? ລາງວັນໂຕນີ້ແມ່ນລາງວັນແຫ່ງການພັງທະລາຍຂອງປະເທດ. ສະນັ້ນຜູ້ໃດໄດ້ນະ ຢ່າຄິດວ່າດີໃຈ ບໍ່ມີກຽດເນາະ ກຽດສັກສີຂອງຄວາມເປັນນັ້ນ ຄົນມີຄວາມຮູ້ບໍ່ມີເລີຍ ເປັນກຽດສັກສີແຫ່ງເປັນຂີ້ຂ້າ ເປັນລູກແຫຼ້ງຕີນມື ເປັນພວກເລຍກົ້ນເຂົາເນາະ. ປະທານາທິບໍດີປູຕິນກໍອອກມາເວົ້າເອງ ອອກມາເວົ້າເດ້ ລາງວັນໂນແບນນີ້ນະ ແມ່ນລາງວັນທີ່ໃຫ້ບຸກຄົນທີ່ມີຄວາມໂຫດຮ້າຍປ່າເຖື່ອນ ແລະ ບໍ່ມີສິນລະທຳທີ່ສຸດໃນໂລກ. ແລ້ວຈັກຄົນໄດ້ມາລະບາດນີ້? ແມ່ນປະເທດພັງ ເຫັນບໍ່? ອັນນີ້ຄືລາງວັນຈ້າງໃຫ້ທຳລາຍປະຊາຊົນ ໃຫ້ທຳລາຍປະເທດຊາດ ໃຫ້ເຂົ້າໃຈແນວນັ້ນເນາະ. ບາດນີ້ມາເບິ່ງການປະຕິບັດການພິເສດຢູ່ໃນອຸກຣາຍນາເນາະ ຂອງຣັດເຊຍນີ້ ກໍຖືວ່າການສູ້ຮົບກັນໄປນີ້ ຣັດເຊຍຄ່ອຍເຮັດຄ່ອຍໄປ ເພາະວ່າດຽວນີ້ບໍ່ໄດ້ເອົາກຳລັງທະຫານໄປບຸກກວາດລ້າງຄືແຕ່ເກົ່າແລ້ວເນາະ ມີເປັນບາງເຂດ ສ່ວນຫຼາຍແລ້ວແມ່ນໃຊ້ ຍບຂ ຍບຂ ນ້ອຍນີ້ແຫຼະ ບິນເວີນຊອກຫາ ເຫັນຢູ່ໃສກໍແມ່ນລົງໃສ່ໂລດ ເຫັນຢູ່ໃສລົງໃສ່ໂລດ. ບ່ອນໃດມັນລົງຍາກກໍມັນເອົາປືນໃຫຍ່ຍິງເຂົ້າ ເອົາລູກຈະຫຼວດຍິງເຂົ້າ ບ່ອນໃດມັນຖານໃຫຍ່ແທ້ກໍຈະຫຼວດມີປີກ ຈະຫຼວດທຳລາຍຕ່າງໆ ຍິງເຂົ້າໄປໃສ່ໂລດ. ເຮັດໃດມັນຊິສູ້ໄດ້ເນາະ ມັນກໍສູ້ບໍ່ໄດ້ດຽວນີ້. ບັດນີ້ລູກຈະຫຼວດຫິມາເນາະ ຊຶ່ງທະຫານອຸກຣາຍນາຄິດວ່າຊິທຳລາຍທະຫານຣັດເຊຍ ໄປຍິງທຳລາຍເຂື່ອນເບນໂກຣັດ ນ້ຳທະລັກອອກໄປ ໄປໃສລະບາດນີ້? ມັນກໍໄຫຼເຂົ້າໄປໃສ່ຂຸມຄອງຂອງທະຫານອຸກຣາຍນາ ໄຫຼໄປຖ້ວມອາວຸດຂອງອາເມລິກາທີ່ມອບໃຫ້ ໄຫຼໄປຖ້ວມ ເອົາໄປມາ ໂຕເອງຍິງທຳລາຍ ຄິດວ່າຣັດເຊຍເສຍຫາຍ ຣັດເຊຍເພິ່ນຢູ່ບ່ອນສູງເບິດ ມັນລະໄປລົງໄປຂຸມຄອງໂຕເອງຫັ້ນ ຖ້ວມຂຸມຄອງ ຖ້ວມພາຫະນະ ຖ້ວມລົດ ຖ້ວມລາ ຖ້ວມສາງ ແລ້ວຊິເອົາຫຍັງມາສູ້ບາດນີ້? ມັນກໍບໍ່ມີເນາະ. ນີ້ແຫຼະເຂົາເອີ້ນວ່າ ພວກທີ່ບໍ່ມີຫົວຄິດ ຄິດໄລ່ເລີຍວ່າ ໂອ້ ຖ້າເຂື່ອນນີ້ພັງ ມັນໄປໃສໄດ້ ໄປໃສໄດ້ ບໍ່ຄິດໄລ່. ແຕ່ວ່າໝາກອັນນີ້ ຣັດເຊຍຮູ້ດີແລ້ວ ກຽມໄວ້ລຽບຮ້ອຍແລ້ວ ມີແຕ່ສ່ວນໜຶ່ງທີ່ບໍ່ສຳຄັນຫັ້ນ ຖືວ່າຖ້ວມໄປນຳກັນເນາະ. ແຕ່ເພິ່ນກໍໄປອອກຂ່າວ ປີ້ນເບິດເນາະ. ຣັດເຊຍເອົາໂດຣນນີ້ໄປເລາະບິນທຳລາຍ ເພິ່ນກໍໄປຖ່າຍພາບອອກມາວ່າ ທະຫານອຸກຣາຍນາໃຊ້ໂດຣນເລາະທຳລາຍທະຫານຣັດເຊຍພຸ້ນ. ສະນັ້ນທະຫານຣັດເຊຍດຽວນີ້ສູ້ບໍ່ໄດ້. ເອົາໄປໃຫ້ໝໍທຳເບິ່ງ ໝໍທຳກໍດີໃຈແລ້ວບາດນີ້ ສົ່ງເສີມ ສົ່ງເສີມ ເຮັດເລີຍ. ແຕ່ວ່າເຮັດແນວໃດລະບາດນີ້ ມັນລະບໍ່ຖືກກັບການຂ່າວຂອງຟາກຕາເວັນຕົກຫັ້ນເນາະ. ແຕ່ແນວໃດເຂົາກໍຕ້ອງເວົ້າ ແນວໃດເຂົາຕ້ອງເຮັດ ແນວໃດເຂົາກໍຕ້ອງສ້າງເລື່ອງເພື່ອປັ່ນປ່ວນເນາະ ຄວາມຄິດຂອງຄົນອຸກຣາຍນາ. ດຽວນີ້ເວົ້າຊື່ໆເດ້ ຢູ່ລະວົບພຸ້ນນະ ປະຊາຊົນອອກມາປະທ້ວງແລ້ວ ປະທ້ວງແລ້ວ. ເຂົາປະທ້ວງໜຶ່ງ ສົບທະຫານທີ່ຣັດເຊຍສົ່ງຄືນເນາະ ຫຼາຍໝື່ນ ບໍ່ແຈ້ງຄອບຄົວເຂົາ. ຮູ້ບໍ່ເປັນຫຍັງ? ເພາະຄັນແຈ້ງຄອບຄົວເຂົາແລ້ວ ໄດ້ຈ່າຍເງິນໃຫ້ເຂົາ. ແຕ່ພວກນີ້ ຢາກສະແຕັກເນາະ ເອົາເງິນຕົວນັ້ນມາປັນກັນ ກິນກັນ ສົບບໍ່ສົ່ງ. ເປັນແນວນັ້ນເດ້. ບັດນີ້ບໍ່ສົ່ງ ປະຊາຊົນເຂົາກໍອອກມາຖາມແຫຼະ ລູກຂ້ອຍ ຫຼານຂ້ອຍ ອີ່ຫຍັງຕ່າງໆນານາ ອອກມາພັດ ບັງເອີນພັດມີແຕ່ຄົນຣັດເຊຍຊະ ເວົ້າພາສາຣັດເຊຍນີ້. ສະນັ້ນ ອອກມາທວງຖາມ ເອົາໄປເອົາມາແຫຼະ ຄົນອຸກຣາຍນາຈັ່ງແມ່ນດັບເບິດແລ້ວບໍ່ຈັກ ບໍ່ເຫັນໃຜມາຖາມເນາະ ເຫັນແຕ່ຊາວຣັດເຊຍ. ເປັນແນວໃດລະບາດນີ້? ມັນຊິເຫຼືອຄົນອຸກຣາຍນາຄົນສຸດທ້າຍ ເພາະວ່າທະຫານທີ່ຄວບຄຸມການເກັບເກນທະຫານຕ່າງໆນານາ ບໍ່ມີຄົນອຸກຣາຍນາແລ້ວ ມີແຕ່ຄົນອາເມລິກາ ຄົນອັນນັ້ນ ນາໂຕທັງໝົດ. ແຕ່ເຂົາເວົ້າພາສາອຸກຣາຍນາໄດ້ຊື່ໆ ແຕ່ວ່າບໍ່ຂອດເນາະ ເວົ້າໄດ້ຫາກບໍ່ຂອດ. ຖືວ່າພວກນີ້ເລາະຈັບພວກທີ່ເວົ້າພາສາອຸກຣາຍນາ ເວົ້າພາສາຣັດເຊຍ ສົ່ງໄປແນວໜ້າ ເຫັນບໍ່? ນີ້ແຫຼະ ເຂົາເຮັດແນວນີ້ແຫຼະ. ເປັນຫຍັງຄົນຈຶ່ງຖາມວ່າ ເປັນຫຍັງພວກນີ້ບໍ່ອອກສະໜາມເອງ? ມັນຊິອອກຫຍັງ? ມັນຄົນອາເມລິກາ ຄົນອັງກິດ ຄົນຝຣັ່ງ ຄົນອັນເອີຣົບ ຜູ້ທີ່ເຂົ້າມາຢາກທຳລາຍອັນຊາວອຸກຣາຍນາໃຫ້ມັນເຫຼືອຄົນສຸດທ້າຍ. ສະນັ້ນແຫຼະ ອັນນີ້ແຫຼະ ຣັດເຊຍຮູ້ດີວ່າ ຜູ້ທີ່ຢູ່ໃນການປົກຄອງຂອງອຸກຣາຍນາຄູ່ມື້ ມັນບໍ່ມີຄົນຣັດເຊຍ ບໍ່ມີຄົນອັນອຸກຣາຍນາແລ້ວ. ສະນັ້ນຣັດເຊຍຈຶ່ງວ່າເຮັດຍືດເຍື້ອຍາວນານ. ມັນມີເທົ່າໃດໃຫ້ມັນສົ່ງມາໂລດເນາະ ສົ່ງມາໂລດ. ຣັດເຊຍບໍ່ໄດ້ທ້າ ແຕ່ວ່າພ້ອມທີ່ຈະທຳລາຍ. ເຫັນບໍ່? ສົ່ງອາວຸດເຂົ້າມາ ສົ່ງເຕັກນິກເຂົ້າມາ ທາງເຮືອເຂົ້າມາໂອເດຊາ ລົດຖັງອາບຣາມ 50 ຄັນ ຣັດເຊຍຈົມແລ້ວ ຢູ່ພື້ນນ້ຳຫັ້ນແຫຼະດຽວນີ້ນະ. ໃຜຢາກໄດ້ລະໄປງົມເອົາ. ອາເມລິກາບໍ່ປາກເລີຍ ບໍ່ປາກຈັກຄວາມ. ວ່າຣັດເຊຍຮູ້ໄດ້ແນວໃດ? ເຮັດໃດມັນບໍ່ຮູ້? ເຈົ້າຂົນຂຶ້ນເຮືອຈັກຄັນຈັກຄັນ ມັນເຫັນເບິດ. ແລ້ວເຈົ້າແລ່ນເຂົ້າມາເຮືອລຳນັ້ນ ແລ່ນເຂົ້າມາຮອດໂອເດຊາ ມັນກໍຕື່ມໂລດແຫຼະ ຕື່ມແລ້ວກໍຈົມຢູ່ຝັ່ງຫັ້ນແຫຼະ. ມີປັນຍາລະລົງເອົາໂລດເນາະ ເອົາຂຶ້ນມາກອງກັນໄວ້ຢູ່ອັນທ່າເຮືອ ຣັດເຊຍກໍຍິງອີກ. ເພາະຍຸກນີ້ມັນບໍ່ແມ່ນຍຸກທີ່ວ່າຊິໄປອັນລີ້ໄດ້ແລ້ວເນາະ. ບັດນີ້ສົ່ງມາທາງບົກ ກໍຜ່ານທາງລົດໄຟມາ ແລ້ວຊິສົ່ງກັນແນວໃດດຽວນີ້? ເພາະຣັດເຊຍຕິດຕາມໝົດແຫຼະ ແຜ່ນດິນອຸກຣາຍນາ ດ້ວຍໂດຣນ ດ້ວຍດາວທຽມ ດ້ວຍຫຍັງ ເຫັນໝົດການເຄື່ອນໄຫວ. ສະນັ້ນມັນກໍເຂົ້າມາກໍມີແຕ່ຖືກທຳລາຍເທົ່ານັ້ນເນາະ ເປັນແນວນັ້ນເດ້. ເອົາ ບັດນີ້ມາເບິ່ງຕົວເລກ ນັບແຕ່ມື້ວັນທີ 25 ຫາວັນທີ 28 ເນາະ ເພາະວ່າບໍ່ໄດ້ມາເວົ້າສູ່ຟັງຫຼາຍມື້ເນາະ. ວັນທີ 25 ນີ້ ຖືກທະຫານຣັດເຊຍຂ້າຕາຍໄປທັງໝົດ 1385 ບັກ, ວັນທີ 26 1515 ບັກ, ວັນທີ 27 1380 ບັກ, ວັນທີ 28 ນີ້ໜ້ອຍລົງໜ້ອຍໜຶ່ງເນາະ ເພາະວ່າເຂດໂດເນສນີ້ ຖືວ່າທຳລາຍໜ້ອຍລົງເນາະ. ຈາກຕົວເລກເຄີຍ 500 400 500 ມາເຫຼືອມື້ນີ້ 180 ກໍຖືວ່າລວມທັງໝົດ 1120 ບັກເນາະ. ທັງໝົດສີ່ມື້ນີ້ຖືກຂ້າຕາຍໄປແລ້ວ 5400 ບັກ. ກໍໃຫ້ມັນຂົນມາເນາະ. ດຽວນີ້ມັນຍັງຢູ່ໃນວົງປິດລ້ອມອີກ 10000 ກວ່າ. ມັນຊິໜີແນວໃດເນາະ ຢູ່ປາໂຄຣບສກ. ເອົາເລີຍບາດນີ້ ຣັດເຊຍສະໜຸກໃສ່ອັນ ຍບຂ ເວີນໆ ແລ້ວກໍຖິ້ມ. ຊິອອກກໍອອກບໍ່ໄດ້ ເພາະຣັດເຊຍປິດຢູ່. ແຕ່ວ່າຣັດເຊຍຈົ່ງປ່ອງໃຫ້ອອກມາຍອມຈຳນົນ. ຖ້າວ່າອອກມາຍອມຈຳນົນກໍແມ່ນບໍ່ຕາຍ. ຖ້າວ່າອອກໄປຫາທີ່ໝັ້ນຂອງເຂົາເອງ ລຽບຮ້ອຍ ບໍ່ເຫຼືອເນາະ. ສະນັ້ນຣັດເຊຍກໍຕັດຂົວຕ່າງໆ ທີ່ເຊື່ອມຕໍ່ກັບອັນຖານດ້ານຫຼັງຂອງອັນອຸກຣາ ອາເມລິກາ ນາໂຕຫັ້ນເນາະ ຕັດບໍ່ໃຫ້ເຫຼືອ. ສະນັ້ນແຫຼະ ມັນກໍມີທາງດຽວບາດນີ້ ໜຶ່ງຍອມຈຳນົນ ສອງມາແມ່ນຕາຍເນາະ ເປັນອັນຝຸ່ນໃສ່ຕົ້ນໄມ້. ບັດນີ້ມາເບິ່ງການທຳລາຍພາຫະນະ ເຕັກນອກເຕັກນິກຫຍັງຕ່າງໆເນາະ. ນັບແຕ່ມື້ປະຕິບັດການມາຮອດມື້ວັນທີ 28 ເດືອນ 10 2025 ນີ້ ຍິງຍົນຮົບໄປທັງໝົດ 668 ລຳ, ທຳລາຍເຮລິຄອບເຕີໄປທັງໝົດ 283 ລຳ, ທຳລາຍຍົນບໍ່ມີຄົນຂັບໄປທັງໝົດ 93,049 ລຳ, ທຳລາຍລົດລູກສອນ, ຖານຍິງລູກສອນຕ່າງໆ 633 ຊຸດ, ທຳລາຍລົດຕັງ, ຍານເກາະສູ້ຮົບຕ່າງໆ ທັງໝົດ 25,733 ຄັນ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງທັງໝົດ 1,607 ຄັນ, ທຳລາຍປືນໃຫຍ່ປືນຄົກໜ້າດິນທັງໝົດ 30,854 ຊຸດ, ທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 45,132 ຊຸດ. ກໍຖືວ່າເປັນແນວນັ້ນເນາະ. ເອົ້າ ມື້ໜ້າມີຫຍັງແລ້ວຈະມາເວົ້າສູ່ຟັງໃໝ່ເນາະ. ມື້ນີ້ຂໍໃຫ້ທຸກທ່ານສະບາຍດີ.